ບໍ່. ບ່າວອອຍພາຊິ່ງພີ່ນ້ອງ ຂີ່ລົດຈັກຊິ່ງເຂົ້າຢູ່ປາກຊ່ອງ. ສະບາຍດີເດີພີ່ນ້ອງຈ້າ ສະບາຍດີຕອນສາຍເນາະ. ເລື່ອງຂອງເລື່ອງກໍຄື ພາກັນຂີ່ລົດຈັກໄປປາກຊ່ອງ ລົດຕາຍພີ່ນ້ອງ ລົດສະຕາດບໍ່ໄດ້ ຊ່າງໃນບ້ານນະກໍບໍ່ມີ ເຂົາເຈົ້າບໍ່ວ່າງເນາະ. ໝໍ້ໄຟມັນຕາຍ. ຖ້າແມ່ນແປງກໍໄດ້ຢູ່ ແຕ່ວ່າແບບມັນຢາກຕາຍເລີຍນະ ມັນສະຕາດຍາກເລີຍ. ເຮົາກໍເລີຍຊິໄປຊື້ອັນໝໍ້ໄຟໃໝ່ພີ່ນ້ອງ ຢູ່ປາກຊ່ອງ. ໝໍ້ໄຟມາໃສ່ລົດໃຫຍ່ ກໍຊິປະມານຈັກ ບໍ່ 2500 ກໍ 3000 ນີ້ແຫຼະ. ໄປເບິ່ງວ່າຊິເທົ່າໃດ. ປະອາລິດໄວ້ນຳອີ່ແມ່ ຫົວອາຫານກໍເບິດເດ້ ນ້ຳກໍເບິດ ລົດຕາຍ ກໍເລີຍຟ້າວໄປຊື້ມາແປງ. ຂີ້ຝຸ່ນຫຼາຍ. ແດດ ແດດ ຊ່ວງນີ້ ຊ່ວງທ່ຽງຫາບ່າຍນີ້ແດດແຮງ. ຝົນຕົກໄດ໋ນີ້ ກໍເລີຍບໍ່ໄງ່ປານໃດ. ຖ້າແມ່ນຊັ້ນກໍຫາຍໃຈຍາກພຸ້ນແຫຼະ. ໃຄແຕ່ໄດ້ໃສ່ສົບມືບໍ່ເຮີ້ຍ ແຫມແຮງເນາະ. ເຮົາຊິໄປຊື້ຮ້ານໃຜເຮີ້ຍ? ແດດຄັກແດດແນ່ນະ. ໂອ້ ເດັກນ້ອຍມາແລ່ນຕາມທາງ ເປັນຕາຢ້ານແທ້. ໂອ້ຍ ຊິຂັບວຽກ ນ້ຳມັນລົດເຮົາມີຢູ່. ແດງນຳຕ່ຳ ນີ້ເລີຍ. ຫຶ? ມະນຸດນີ້ວ່າ ເປົ້າມັນກະຂາດ ມາຂາຍ ໝໍ້ໄຟລົດໃຫຍ່ 3500 ພີ່ນ້ອງ. ໝໍ້ໄຟກໍຄືແບັດເຕີຣີຫັ້ນແຫຼະເນາະ ຕົວ 3K ນະ ແຕ່ວ່າມັນຊິບໍ່ດີສ່ຳຕົວນີ້ເນາະ. ໄດ້ລະ ບາດນີ້ ດຽວຊິຟ້າວເມືອເນາະພີ່ນ້ອງ ມາໃສ່ແລ້ວ ຮູດໃຫ້ ມີໜ່ວຍດຽວໃນຫ້າງ ມາພໍດີໄດ້ໜ່ວຍດຽວພໍດີເລີຍ. ໜ່ວຍນີ້ກໍ ຕົວນັ້ນກໍມີຢູ່ ແຕ່ວ່າຂ້ອຍອັນ ຕໍ່ລະ 3400 ຂ້ອຍເອົາໄປໃສ່ອັນນັ້ນ ຂ້ອຍເອົາໄປໃສ່ຕູ້ເປີດເພງແລ້ວ. ເອີ ຂ້ອຍບໍ່ໄດ້ເອົາມາຂາຍໃຫ້ເຈົ້າ ເປັນມື້ໜຶ່ງ. ໂດຍ ໂດຍ ເອີ ຈາກທີ່ເຈົ້າຕີ ມື້ໜຶ່ງ. ໄປ. ຊິເຮັດຫຍັງດຽວນີ້? ເອົາແກ່ເບິ່ງ. ເອີ ມື້ໜຶ່ງຫັ້ນແຫຼະ. ຮະ? ມື້ໜຶ່ງ. ເອົາໄປໃສ່ແລ້ວກໍບໍ່ຮູ້ເລື່ອງ. ບໍ່ໄດ້ລະມື້ໜຶ່ງ. ອີ່ຫຍັງບໍ່ຮູ້ເລື່ອງກ່ຽວກັບອັນລົດປານໃດພີ່ນ້ອງ ແຕ່ບອກວ່າເຂົາເຈົ້າໃຊ້ກັນກະ 3K. ມັນເປັນຂອງຫຍັງເອີຍ? ອອກ 3 ແມັກບໍ່? ມັນເປັນຂອງໄທຫຼືຂອງ ແບັດເຕີຣີ ຂອງໄທຫັ້ນແຫຼະ. ຂ້ອຍຄິດວ່າ 2700 3000. ມັນມີຕົວຖືກ 2000 ກວ່າ ມີສອງລາຄາຫັ້ນລະ. 2000 ປາຍນັ້ນລຸ້ນບໍ່ດີ. ໄປ ໄດ້ລະ ເມືອ ໄດ້ແບັດລະພີ່ນ້ອງ ເມືອກະສົບໃສ່ໂລດ. ຈົນເປັນວິນນະ ຈົນແບບ ຈົນຕາລາຍ. ຫາຊື້ນ້ຳຊື້ໃນກິນແລ້ວຂະໜາດນີ້ ເຫຼື້ອມຕາແຮງລະຄັບມາ. ມັນແດດແຮງນະພີ່ນ້ອງ ຫຼັງສົງການມາແດດປະລຶກໂລດ. ຂອງໃໝ່ຄືກັນແຫຼະ ແຕ່ວ່າຂ້ອຍເອົາໄປໃສ່ຕູ້ເປີດເອງ. ເອີ ບໍ່ມີຕູ້ ບໍ່ມີແນວຂອງໃສ່. ເອົາມັນໃສ່ບໍ່ໄດ້ບໍ່ ອັນນັ້ນນະ ແມ່ນໆໆ ມາປ່ຽນເນາະ. ຂອງຫຍັງອັນຕົວນັ້ນນະເຮີ້ຍ? GS ຂອງ GS ດີກວ່າບໍ່? ມັນເປັນຂີ້ເກືອ ວ່າຫັ້ນກໍສະຕາດບໍ່ໄດ້ ແປງກໍໄດ້ຢູ່ ກໍເລີຍຊື້ໃໝ່ຊະ. ບໍ່ໄດ້ແປງດອກຕອນນີ້. ເຈົ້າສະຕາດເບິ່ງແລ້ວນີ້? ສະຕາດແລ້ວມັນບໍ່ໄດ້ ແຕ່ມັນຕາຍຄັກກວ່າ. ຂອງໄທຕົວນີ້ ຂອງໄທຈ້າ ເຮົາເຄີຍປ່ຽນເລີຍໝໍ້ໄຟລົດ. ຈັກ ບໍ່ຈື່ ເຖິງແລ້ວນະ ມັນບໍ່ຄ່ອຍໄດ້ຕາຍ. ຮັບປະກັນ 1 ປີ ຂອງ GS. ນີ້ຂອງ 3K ແບັດເຕີຣີ 3 ແມັກ. ຈັກຂອງ ຈັກເທົ່າໃດເອີຍຂອງເຮົານະ? ບໍ່ເຊັດອອກແນ່. ຄັນໄດ້ແປງເທື່ອໜຶ່ງ ຫ້ວຍ ໄປເຊັກວ່າງຫັ້ນກັບບ່າວອ້ອຍນະ ເບິດເທົ່າໃດ 26000 ບໍ່ເຮີ້ຍ? ຄັນແປງຫຼາຍຢ່າງກໍຊິເບິດຫຼາຍຢູ່. ອັນຈັກຈົນລືມຄາວແລ້ວ ຈັກບ່າວອ້ອຍປ່ຽນແຕ່ຄາວໃດລະໝໍ້ໄຟເພິ່ນນະ. ບໍ່ຄ່ອຍຕາຍງ່າຍດອກ. ປາດ ຮ້ອນອີ່ຫຼີ ມາຈົນຍ່າງເຊ ເມົາແດດ ຊ່ວງທ່ຽງນີ້ແດດແຮງ. ຝົນຕົກແລ້ວແບບອາຍຮ້ອນມັນຂຶ້ນເນາະ. ໄດ້ບໍ່? ໃສ່ຖືກຂ້າງຢູ່ບໍ່? ລາວຄັນໃສ່ມັນບໍ່ໄດ້ ມັນບໍ່ອີ່ຫຍັງກໍມາປ່ຽນນຳລາວກໍໄດ້ລະວະ. ສະຫຼຸບເປັນນຳໝໍ້ໄຟນີ້ແຫຼະ ຝົນຕົກຕື່ນມາສະຕາດບໍ່ໄດ້ເລີຍ ສົງໄສອາກາດເຢັນເນາະເຮີ້ຍ. ຢາກເສຍເງິນ. ຣີໂວ ຮອບສອງເຂົາມາຊື້ ແມ່ໄປຊື້ຮ້ານນັ້ນ ລະໃຫ້ໄປຜິດ ລະໃສ່ບໍ່ໄດ້ ລະກັບມາປ່ຽນ. ມັນໄປຖືກຫົວສູງ. ຫົວສູງໃສ່ບໍ່ໄດ້. ຫົວສູງຂາເຈົ້າໃສ່ບໍ່ໄດ້. ແມ່ນໆ ໄປ ເອີ. ບໍ່ແໜ້ນ ຂາໃສ່ບໍ່ໄດ້. ຂາມັນໃສ່ບໍ່ໄດ້. ເອີ ສະຕາດກໍໄດ້ຢູ່ ໃສ່ຂາບໍ່ໄດ້ ຂາບໍ່ໄດ້ ໝໍ້ໄຟບໍ່ໄດ້ ບໍ່ຢູ່ເລີຍເດ້. ແມ່ນ ແຕ່ພັບແບບນີ້ຄືບໍ່ໄດ້ນະ. ເລີຍໄດ້ມາຊື້ນຳລາວ. ອັນນັ້ນກໍແມ່ນຮ້ານເຈົ້າເນາະ. ເຂົາເຈົ້າຜູ້ສູງກໍໃສ່ກັນບໍ່ໄດ້. ຍົກມາຊື້ໃໝ່ພີ່ນ້ອງເອີຍ. ໂອ້ ມັນບໍ່ຖືກກວ່າ ໃສ່ໂກ້ເລີຍເດ້. ເອີ ໂຕຫົວສູງມັນຊິຖືກກວ່າບໍ່? ມັນຊິແພງກວ່າບໍ່? ເອີ ເຈົ້າຫົວສູງບໍ່? ບໍ່ ໝາຍເຖິງໂຕສູງ ຫົວສູງມັນແພງບໍ່? ຫົວສູງ 1,000 ປາຍ 1,000 ປາຍ ແຕ່ຫົວເຕ້ຍ. ໂຕນີ້ແຫຼະ. ຫົວເຕ້ຍ ມັນກັດຂາຢູ່. ແມ່ນໆ ບໍ່ໄດ້ ບໍ່ໄດ້. ມັນໃສ່ຫົວນີ້ບໍ່ໄດ້ຕອນເອົາໄປ. ມັນມີໂຕໄທ. ຂອງໄທຈະຍັງມີໃບຊື່ໆ ອອກຈາກໂຮງງານກ່ອນ ເອົາ. ນີ້ ຜູ້ຊົມທີ່ຟັງນີ້. ເຮົາກໍມາຮອດເຮືອນ ຈົນບໍ່ໄດ້ຖ່າຍແໝ່ ແດດ ແດດຈົນວິນໆ. ຂັບລົດມາບໍ່ຮອດ. ປາດ ກັບໄປກັບມາເນາະ ເຮົາມາຮອດໃສ່ບໍ່ໄດ້ ກໍກັບໄປປ່ຽນ ໄປຊື້ຮ້ານໃໝ່ເລີຍນີ້. ໂຕລະໜ່ວຍສີເຫຼືອງ. ຄົນລະລຸ້ນກັນພີ່ນ້ອງ. ຄົນລະລຸ້ນ ມີໂຕຕ່ຳ. ເຈົ້າກໍບໍ່ເຊັດອອກເທື່ອ ຂີ້ຫຍັງ. ໄດ້ບໍ່? ດຽວລອງສະຕາດເບິ່ງ. ເຮົາຕ້ອງເຊັດຕະຫຼອດ ອອກຂີ້ອັນນັ້ນມັນບໍ່ຢາກຈັບ. ບ່າວອ້ອຍຂັບລົດ. ປາດໂທ້ ດຽວຊິອອກໄປເກືອໝູ. ໃຫ້ບ່າວອ້ອຍໄປສະຕາດເບິ່ງໄດ້ບໍ່? ຫື? ນີ້ ໂອ້ ມີແຮງນີ້ ໄດ້ຢູ່. ເປັນນຳໝໍ້ໄຟອີ່ຫຼີ ເບິ່ງແດ່ໂຕເກົ່າ. 2,300. ສະຫຼຸບວ່າໄດ້ ພຸ້ນແຫຼະ ຕອນບ່າຍ ບໍ່ໄດ້ ຕອນນີ້ມັນກໍບ່າຍແລ້ວເນາະ ກິນເຂົ້າທ່ຽງແລ້ວ ຊິໄດ້ໄປຊື້ຫົວອາຫານເດ້ ຫົວອາຫານກໍເບິດນີ້. ເອົາໄວ້ແລກຂະໜົມເຮີ້ຍ. ໄດ້ແລກອັນກະຊາມນຳຫວຽດກໍໄດ້ອີກດອກ ກະຊາມໃບດຽວເທົ່ານັ້ນແຫຼະ. ຝົນຕົກພັດບໍ່ໄດ້ເລີຍ. ມາຮອດ ຮະ ຄືບໍ່ເຂົ້ານອນຫ້ອງແອຊະ. ແມ່ໃຫຍ່ກັບຫຼານພີ່ນ້ອງ ນັ່ງໂອນກັນຢູ່. ປາດ ແດດອີ່ຫຼີແມ່ ຈົນຊິເປັນວິນແມ່. ໄປຕອນແດດໆເລີຍ ສອງຫຼົບ. ຮ້ອນແຮງ ໂອ້ຍ ຫາກິນເຂົ້າຈັ່ງຊິອອກເກືອໝູພີ່ນ້ອງ. ພີ່ນ້ອງจ๋າ ໄດ້ມາຮອດນີ້ຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ. ໂອ້ຍ ມື້ນີ້ຊິບໍ່ຄ່ອຍໄດ້ຖ່າຍຄລິບອີກແລ້ວ ເພາະວ່າຫົວອາຫານກະເບິດແລ້ວຈ້າ.